ກຳລັງຈ້ອງເບິ່ງເຮົາຢູ່. Amazing ພີ່ນ້ອງ ນີ້ ໂອ້ໂຫ ປໍ ໄດ້ ນີ້ ໂອ້ໂຫ. ບັນຍາກາດຍາມກາງຄືນຕອນເດິກໆ. ກ່າວທັກທາຍສະບາຍດີ ແລ້ວກໍສະຫວັດດີພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາເຂົ້າມາປ່າ ເຮົາຈະມາເອົາຊີວິດລອດ 2 ວັນ 1 ຄືນຢູ່ປ່າເນາະ. ຢ່າໄປເວົ້າວ່າເອົາຊີວິດລອດຊະ ເອົາງ່າຍໆຄືເຮົາມານອນປ່າເນາະ. ຄືວັນນີ້ເຫັນບໍ່ ເພາະວ່າເຮົາກຽມຂອງມາຫຼາຍພິລຶກພິໂລ ເພາະບໍ່ໜ້າຈະເປັນການເອົາຊີວິດລອດໃນປ່າດອກ, ອາດຈະເປັນການມານອນປ່າ ມາຜ່ອນຄາຍຢູ່ປ່າຫຼາຍກວ່າເນາະ. ຄືຕ້ອງບອກເລີຍວ່າຊ່ວງນີ້ນະ ເປັນຊ່ວງທີ່ລັອກດາວຢູ່ ລັອກດາວນະ ຢູ່ລາວນະ, ກໍເລີຍວ່າອອກໄປໃສບໍ່ໄດ້ເນາະ ຊິເປັນບ້າແທ້ໆ ຢູ່ແຕ່ບ້ານ. ກໍເລີຍວ່າເຮົາຫາເວລາມານອນປ່າແບບນີ້ເນາະ. ວັນນີ້ເຮົາມາກັບຕາກ້ອງ ແລ້ວກໍນ້ອງຊາຍຂອງຕາກ້ອງເນາະ. ເຮົາເອົາຜູ້ນີ້ມານຳ ເພາະວ່າເພິ່ນເປັນຜູ້ຊ່ຽວຊານທາງດ້ານການຫາໜູ ຫາກະຮອກ ຫາໃຊ້ກັບເນາະ, ເວົ້າງ່າຍໆຄືເປັນຜູ້ຊຳນານທ່ານນີ້ເນາະ, ເປັນຜູ້ຊຳນານເລື່ອງການໃຊ້ກັບເນາະ. ໂອເຄ ຕອນນີ້ເຮົາກໍຄືຕ້ອງແຂ່ງກັບເວລາ, ຕອນນີ້ປະມານ 3 ໂມງແລງແລ້ວ ເຮົາເອົາເຕັນມາເນາະ, ເພາະສະນັ້ນເຮົາຊິກັ້ນສະເພາະທີ່ເຮົາຊິກໍ່ໄຟເນາະ, ເພາະວ່າດຽວຊິມີພາຍຸມາ. ຢ່າງທີ່ຫຼາຍໆຄົນຮູ້ເນາະ, ຊ່ວງນີ້ກໍເປັນຊ່ວງທີ່ລະດູຝົນ ແລ້ວກໍຈະມີພາຍຸມີຫຍັງເຂົ້າມາເລື້ອຍໆເນາະ, ເພາະສະນັ້ນເຮົາຕ້ອງກັ້ນໄວ້ເນາະ, ເຮັດກະທ່ອມເພື່ອກັ້ນບ່ອນທີ່ກໍ່ໄຟເນາະ. ໂອເຄ ດຽວເຈີກັນທຸກຄົນ. ຕອນນີ້ກະທ່ອມຂອງເຮົາກໍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ເນາະ ຄືຕ້ອງບອກວ່າເຮົາບໍ່ໄດ້ນອນຢູ່ພີ້ ເຮົາມີເຕັນກາງນອນໂດຍສະເພາະ. ອັນນີ້ຈະເປັນບ່ອນທີ່ເຮົາຈະໄວ້ເຄື່ອງຂອງ ແລ້ວກໍຈະກໍ່ໄຟບ່ອນນີ້ເນາະ. ເວລາຝົນຕົກມາມັນຈຶ່ງບໍ່ປຽກ. ເວລາຖ້າຊ່ວງໜ້າຝົນແບບນີ້ ຖ້າບໍ່ເຮັດກະທ່ອມແບບນີ້ ເວລາເຂົ້າປ່າເນາະ ເຮົາບໍ່ສາມາດກໍ່ໄຟໄດ້ນະທຸກຄົນ. ໂອເຄ ໂອເຄ ໂອ້ຍ ເຢັນລະ ນີ້ ຕົວບົ້ງເດີທຸກຄົນເດີ ຕົວບົ້ງຕົວນີ້ມັນມີພິດຮ້າຍແຮງ ໄປຖືກມັນແລ້ວກໍ ໂອ້ໂຫ ສຸດຍອດແລ້ວ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິເອົາຂອງໄວ້ກ່ອນ ແລ້ວຄ່ອຍວ່າກັນໃໝ່. ໂອເຄທຸກຄົນ ຕອນນີ້ເຮົາກໍໄດ້ເວລາໄປຫາອາຫານກັນແລ້ວພີ່ນ້ອງເອີຍ. ນີ້ເນາະ ອາວຸດທີ່ສຳຄັນຂອງເຮົາ ນີ້ ເຮົາຈະໃຊ້ກັບຖິ້ມ ເຮົາຈະເຮັດຫຼາຍໆກິດຈະກຳເນາະມື້ນີ້ເນາະ. ດຽວຕິດຕາມຍາວໆໄປຕອນນີ້ ເພາະວ່າເຮົາມີນີ້ ທ່ານຊ່ຽວຊານຜູ້ນີ້ເນາະ ເປັນຜູ້ໃຊ້. ໂອເຄ ໂອເຄ ລຸຍກັນເລີຍທຸກຄົນເອີຍ ຕອນນີ້ນະ. ໂອເຄ ຕ້ອງບອກເລີຍວ່າພື້ນທີ່ນີ້ເນາະ ເຮົາເຄີຍມາຄັ້ງດຽວ ຄືຖ້າຜູ້ໃດເຄີຍເບິ່ງຄລິບ ເຮົາມາເອົາຜຶ້ງເນາະ ແລ້ວກະພໍດີ ອັນນັ້ນເນາະ ເອື້ອຍເປັນຜູ້ພາມາ ເພາະສະນັ້ນເຮົາອາດຈະບໍ່ລຶ້ງເຄີຍກັບພື້ນທີ່ປ່ານີ້ເທົ່າໃດເນາະ. ເພາະສະນັ້ນເຮົາຊິບໍ່ໄປນອນປ່າບ່ອນທີ່ເລິກໆ ເຮົາຊິນອນບ່ອນນີ້ແຫຼະ ແລ້ວກໍຄ່ອຍເຂົ້າໄປເອົາເນາະ. ໂອເຄ ດຽວຈະເປັນຈັ່ງໃດເນາະ ຄອຍທຸກຄົນຕິດຕາມຍາວໆໄປເນາະ. ໂອເຄ ຕອນນີ້ເຮົາຊິໄປຫາອາຫານ ຊິໄປເຮັດກັບດັກກ່ອນ. ທຸກຄົນ ນ້ຳທີ່ກຳລັງໄຫຼຢູ່ນີ້ ມັນຢູ່ພີ້ເນາະ ມັນມາສຸດຢູ່ພີ້ ມັນຄືຕານ້ຳ ທຸກຄົນເຫັນບໍ່? ນີ້ ມັນມາອອກຢູ່ພີ້ຊື່ໆ ຕາກ້ອງ ມັນອອກຢູ່ນີ້ຊື່ໆ ທຸກຄົນ. ມັນສຸດແລ້ວນີ້ພີ້ ມັນສຸດແລ້ວນີ້ເນາະ ມັນສຸດແລ້ວ ມັນອອກຢູ່ຕາມ ເພາະວ່າມັນມີຕົ້ນກ້ວຍມີຫຍັງຫຼາຍ ແລ້ວກໍພໍດີເປັນຕານ້ຳຂອງມັນເລີຍເນາະ. ໂອເຄ ຕອນນີ້ເຮົາມາວາງກັບດັກກ່ອນເນາະ ຫຼັງຈາກນັ້ນເຮົາກໍຊິໄປຫາອາຫານທາງນ້ຳອີກເນາະ. ເຮົາຊິເຮັດຫຼາຍໆກິດຈະກຳເນາະ ຕິດຕາມຍາວໆໄປ. ຄືຕອນນີ້ເນາະ ຕາອັນນັ້ນເນາະ ຜູ້ຊ່ຽວຊານທາງດ້ານໃສ່ກັບດັກໜູກຳລັງວາງກັບດັກ ເພາະວ່າເພິ່ນເຫັນຮອຍຂອງມັນ. ໂອເຄ ອັນນີ້ຈະເປັນຫຼັງແລກເນາະ ແລ້ວກໍເຮົາຈະວາງໄປເລື້ອຍໆແບບນີ້ເນາະ. ດຽວຕິດຕາມ ແລ້ວກໍລຸ້ນໄປນຳກັນວ່າຊິໄດ້ບໍ່. ໂອ້ ກໍຕ້ອມໃຫ້ ກໍຕ້ອມໃຫ້ມັນມີ ເຮົາກໍບໍ່ໄດ້ດີ. ເຮົາຊິວາງໄປເລື້ອຍໆເນາະ ເຮົາເອົາມາຫຼາຍອັນເຕີບເນາະ ດຽວລຸ້ນໄປນຳກັນພີ່ນ້ອງເອີຍ. ຄືບັນຫາຕອນນີ້ກໍຄືເຮົາບໍ່ຄ່ອຍເຫັນຮ່ອງຮອຍການຫາກິນຂອງໂຕໜູ ໂຕຮອກແມ່ນຫຍັງເນາະ ກໍເລີຍວ່າຄ່ອນຂ້າງບໍ່ຄ່ອຍຄາດຫວັງປານໃດ. ໂອເຄ ຕອນນີ້ເຮົາຊິວາງຫຼັງສຸດທ້າຍ ຫຼັງຈາກນັ້ນແລ້ວກໍເຮົາຊິໄປຫາກິນທາງນ້ຳເນາະ. ໂອເຄເນາະ ດຽວເຈີກັນ. ໂອເຄທຸກຄົນ ຕອນນີ້ເນາະ ເຮົາກໍໄປໃສ່ກັບດັກໜູກັບມາແລ້ວ ແລ້ວກໍຕອນນີ້ກໍເປັນເວລາທີ່ເຮົາຈະອອກໄປຫາກິນທາງນ້ຳກັນເນາະ. ຕອນນີ້ຕຽມພ້ອມ ນີ້ ມີສະວິງ ມີມີດ ແລ້ວກໍເຮົາມີກ້ອງໄປນຳ ເພື່ອວ່າດຽວຊິ ໃນໄລຍະທາງທີ່ເຮົາຈະໄປຫັ້ນ ດຽວຈະເຫັນສັດແມ່ນຫຍັງແປກໆ ເຮົາກໍຈະຖ່າຍໄວ້ ຈະຖ່າຍໄວ້ເນາະທຸກຄົນເນາະ. ໂອເຄ ຕຽມພ້ອມສະເໝີຕອນນີ້ນະ. ຕອນນີ້ກໍເປັນບັນຍາກາດຄ່ຳໆແລ້ວ ປະມານ 7 ໂມງປາຍພີ່ນ້ອງ 7 ໂມງແລງເນາະ. ຕໍ່ໄປກໍລຸຍນຳກັນທຸກຄົນ. ຮູ້ສຶກວ່າຕື່ນເຕັ້ນຄືກັນເດ້ທຸກຄົນ ເພາະວ່າໃນຂົງເຂດນີ້ເຮົາກໍບໍ່ເຄີຍມານອນຈັກເທື່ອນະ ເປັນຄັ້ງແລກ ແລ້ວກະເຊື່ອວ່າມີເຈົ້າຖິ່ນເຈົ້າຖານເປັນເຈົ້າຂອງຢູ່ແລ້ວ ເພາະສະນັ້ນເຮົາກໍແບບອາໄສມາຂໍກິນນຳເຂົາເອົາເນາະ ບໍ່ເປັນຫຍັງເນາະ ເຮົາກໍຂໍກິນພໍເຮົາໄດ້ກິນ ບໍ່ມີແນວຊິກິນເຮົາຈຶ່ງໄດ້ມານະທຸກຄົນ. ຄືຕອນນີ້ໄຟສາຍຂອງເຮົາຄ່ອນຂ້າງໄຟໝົດເນາະ ຕອນນີ້ບໍ່ເຫັນຮຸ່ງປານໃດ. ມາ ມາ ມາ. ບໍ່ໄດ້. ກົບ ຕາກ້ອງ ຢູ່ທາງຕາກ້ອງ ເຫັນບໍ່? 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 ໂອ້ ກົບຍັກ ຢ່າເຜົາ ໂອ້ ຢ່າເຜົາ ກ້ອງຫົວພີ້ດູ. ກົບແລ້ວກໍປູ. ໂອ້ ໂຕໃຫຍ່. ໂອ້ ມາ ມາ ແລ້ວກໍຢູ່ຖົງພີ້ ຈະມີຫອຍຈຸກ ມີຫຍັງຫຼາຍຄືກັນພີ່ນ້ອງ. ຫອຍເຫຼັກຈານຫັ້ນນະ ເຫັນບໍ່? ໂອ້ຍ ຕົກ ປາກ້າງຕົກ. ໂອ້ ອຸດົມສົມບູນ. ໂອ້ ໂອ້ ກົບຍັກ ກົບຍັກ ພີ່ນ້ອງເຫັນບໍ່? ອ້າໂທ້ ໂຕໃຫຍ່ເດີ ໂຕໃຫຍ່ແຮງ ໂຕໃຫຍ່ແຮງ. ອໍ ເປັນຄັ້ງແລກທີ່ເຮົາມາ ແຕ່ວ່າໄດ້ເຈີແຕ່ໂຕກົບໃຫຍ່ໆແບບນີ້ເນາະ ເຮົາກໍດີໃຈ. ໂອເຄ ທຸກຄົນ ຕິດຕາມກັນຍາວໆໄປ. ມາພີ້ ມາສະຖານ ນີ້ ກ້ອງລົງມາເບິ່ງ. ໂລ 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 ໂຄດໃຫຍ່. ໃຫຍ່ອີ່ຫຼີ. ນີ້ ໂອເຄ ໂອເຄ. ຮະ? ນີ້ຫຼາຍຄົນຊິສົງໄສໂຕປາກ້າງກັບປານັ້ນເນາະ. ດຽວຊິໃຫ້ເບິ່ງລັກສະນະຂອງມັນ. ເອີຍ ຕົກ ຕົກ ໂອ້ ຕົກ ເອີຍ ຕົກ ຕົກ ໂອ້ ເອົາໄປ ຕົກ ພີ່ນ້ອງ ມາ ເອົາເດີ ເອົາເດີ. ແມ່ງຕົກເຊີຍ. ແປັບໜຶ່ງ. ໂອ້ ນີ້ຄືລັກສະນະຂອງປາສອງຊະນິດນີ້ບໍ່ຄືກັນເນາະ. ໂຕນີ້ຄືປາຄໍ ໂຕນີ້ຄືປາຄໍກ້າງເດີທຸກຄົນເດີ. ແຕ່ວ່າໂຕນີ້ ປາໂຕນີ້ມັນຈະອອກສີລາຍໆເດ້ ນີ້ ຕ່າງກັນເນາະ. ນີ້ ໂອເຄ ໂອເຄ ຕົກໄປຕົວໜຶ່ງ. ບໍ່ເປັນຫຍັງ ແລ້ວກໍຈະມີຫອຍເຫຼັກຈານ ແລ້ວກໍຫອຍເຫຼັກຈານຫຼາຍໆ. ມາພີ້ ເຫັນບໍ່? ໂອ້ ຊ່ຳຊິກິນ. ໂອ້ ດີທີ່ເຮົາເຫັນມັນກ່ອນ. ກຳລັງຈ້ອງເບິ່ງເຮົາຢູ່. ອໍ ດຽວ ປູ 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 ນີ້ ໂອ້ໂຫ ນີ້ເດີ ນີ້ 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 ອີພີແລ້ວກໍເຫັນ ເຫັນປາຢູ່ພີ້ໂຕໜຶ່ງອີກ. ແປັບໜຶ່ງ ດຽວຊູມໃຫ້ເບິ່ງ. ໂອ້ ງາເຕ ງາເຕ. ຄືທຸກຄົນ ຫຼັງຈາກທີ່ເຮົາເດີນທາງມາເນາະ ຕາມນ້ຳຫ້ວຍມາ ສິ່ງທີ່ເຮົາເຈີຄືເປັນຜາຍ ບໍ່ສາມາດລົງໄປໄດ້ ເຮົາຕ້ອງຫາທາງລົງໄປ. ນີ້ເນາະ ເປັນຈັ່ງນີ້ ນີ້ ໃນລະຫວ່າງທາງກໍໃຫ້ເຫັນໝາກອັນນີ້ ໝາກຫວ້າ. ໂອ້ ນີ້ແຫຼະ ບໍ່ທັນສຸກເນາະ ຄັນສຸກນີ້ເປັນອາຫານຊັ້ນດີຂອງອີເຫັນເລີຍແຫຼະ. ໂອ້ ເປັນຜາສູງໆ ພີ່ນ້ອງເອີຍ. ຕາກ້ອງຍ່ວງໄປ ຍ່ວງພຸ້ນເນາະ ຄ່ອນຂ້າງສູງເລີຍແຫຼະ. ຕອນນີ້ເຮົາບໍ່ຮູ້ທາງຊິລົງໄປບ່ອນນ້ຳຫັ້ນນະ ຕອນນີ້ນະ ເຮົາກຳລັງຫາທາງລົງໄປນ້ຳເນາະທຸກຄົນເນາະ. ນີ້ ໂອເຄ ນີ້ກຳລັງຕະລຶງກັບພວກອັນນີ້. ໂອ້ ຄ່ອນຂ້າງເລິກ. ໂອເຄ ໂອເຄ ຕອນນີ້ຕ້ອງຫາທາງກ່ອນ. ຫຼົງທາງ ຫຼົງທາງຕອນນີ້. ຕອນນີ້ເຮົາຊິຫາທາງລົງໄປນ້ຳເນາະ ຫາທາງລົງໄປນ້ຳ ແລ້ວກໍຊິກັບໄປຕາມສາຍນ້ຳ ພີ່ນ້ອງເອີຍ. ໂອເຄທຸກຄົນ ຕອນນີ້ເຮົາກໍອອກມາຮອດຈຸດທີ່ເຮົາພັກແລ້ວເນາະ. ຕອນນີ້ເຮົານີ້ ເຮົາເຮັດບ່ອນທີ່ເຮົາຊິຕັກນ້ຳນີ້ ເຫັນບໍ່ ໄດ້ປາ ໄດ້ກົບ ໄດ້ປູຫຼາຍ ປະມານ 3 ໂລ 3 ໂລມີຢູ່ ໄດ້ຫຼາຍ ໄດ້ຫຼາຍພໍໄດ້ກິນເນາະ. ໂອເຄ ຫຼັງຈາກທີ່ເຮົາເຮັດອາຫານກິນແລ້ວກໍ ເຮົາກໍຊິໄປເບິ່ງກັບດັກຂອງເຮົາອີກຕອນຄືນນີ້ເນາະ. ຄືບໍ່ຄ່ອຍໝັ້ນໃຈກັບດັກປານໃດ ເພາະວ່າບໍ່ເຫັນມີຮ່ອງຮອຍແມ່ນຫຍັງນີ້. ໂອ້ ປາ ປາ ກົບ ປູ ນີ້ ໂອ້ Amazing Amazing ໄດ້ຫຼາຍເຕີບທຸກຄົນ. ຄືຍັງສະອອນນຳອັນກົບເນາະ ເຮົາໄປປະມານບໍ່ຮອດ 500 ແມັດ ກັບມາ ເພາະວ່າບໍ່ຄ່ອຍຮູ້ເສັ້ນທາງເນາະ ເສັ້ນທາງສະຫຼັບຊັບຊ້ອນ. ກົບໂຕໃຫຍ່ໆ ນີ້ກົບ ໃຫຍ່ແບບນີ້. ໂອເຄ ໂອເຄ ເຮົາຊິໄປເຮັດອາຫານກັນພີ່ນ້ອງ ດຽວເຈີກັນຕອນເຮັດອາຫານເນາະ. ໂອເຄ ໄປ. ຕອນນີ້ເຮົາກໍກັບມາຮອດຖຽງແລ້ວ. ບັນຫາກໍຄື ເກືອແປ້ງນົວ ຫຼືວ່າເຄື່ອງປຸງທີ່ເຮົາເອົາມານີ້ກໍເອົາໄປໝົດ ບໍ່ຮູ້ວ່າແມ່ນໃຜເອົາໄປເນາະ. ໜ້າຈະມີຄົນຜ່ານມາແຖວນີ້ຄືກັນ ຄືໜ້າຈະປະໄວ້ໜ້ອຍໜຶ່ງກໍດີເນາະ. ດຽວນີ້ບໍ່ມີເກືອ ບໍ່ມີແມ່ນຫຍັງເລີຍເນາະ ຕ້ອງໄດ້ກິນສົດໆແບບນີ້. ໂອ້ ໂຄດໂຫດເວີຍ ບໍ່ມີຫຍັງຊິກິນ. ປີ້ງປາ ປີ້ງອັນນັ້ນກິນເອົາ ບໍ່ເປັນຫຍັງ. ບໍ່ມີເຄື່ອງປຸງ ບໍ່ມີເກືອແປ້ງນົວຫຍັງເລີຍພີ່ນ້ອງເອີຍ. ກົບຍັງບໍ່ທັນຕາຍດີນະ. ໂອ້ ໂຕໃຫຍ່ພິລຶກພິໂລພີ່ນ້ອງ ນີ້ ຍັງບໍ່ຕາຍດີນະ. ໄດ້ປູ ໄດ້ປາ ໄດ້ອັນນັ້ນເນາະ. ນີ້ປາໂຕນີ້ແຊບເດີ ບໍ່ແມ່ນປາຄໍ່ກັ້ງເດີ ນີ້ປາຄໍ່ກັ້ງແມ່ນໂຕນີ້ເນາະ. ອັນນີ້ຄົນລະສາຍພັນກັນ ໂຕນີ້ແຊບກວ່າ. ບັນຫາຄື ຖ້າມີເຄື່ອງປຸງນີ້ແຮງຄັກ. ດຽວນີ້ບໍ່ມີເກືອ ບໍ່ມີຫຍັງ ຕ້ອງກິນສົດໆແບບນີ້ເນາະ. ໂອ້ ຜີຫາໄປຮົບເອົາໄປ ເພາະວ່າເຮົາກໍເຮັດອັນຕູບໄວ້ຢູ່ແຄມທາງນະ ເຂົາກໍເລີຍເອົາໄປ. ບໍ່ໜ້າເລີຍ ເຮັດໃຫ້ກັນ. ຊິປີ້ງກິນຫຼາຍໆ ບໍ່ເປັນຫຍັງ. ໂຕເຮົາກິນມື້ນີ້ ທຳອິດວ່າຊິໝົກກິນເນາະ ຊິໝົກປູ ໝົກປາ ໝົກຫອຍ ຫອຍເລັກຈານຫຍັງປົນກັນ ແຕ່ວ່າບໍ່ໄດ້ພີ່ນ້ອງ. ໂອ້ ມັນບໍ່ມີເຄື່ອງປຸງນະ ເຄື່ອງປຸງກໍເອົາໄປໝົດແລ້ວ ກໍບໍ່ຄ່ອຍມີລົດຊາດນະ. ກິນແບບນີ້ເລີຍ ສົດໆ. ອາຊຶ ອາຊຶ ສະບາຍເອົາ. ເອົາມາຕື່ມ. ໂອ້ ໂອ້ຍ ຍັງບໍ່ທັນຕາຍດີ. ໂອ້ ປາໂຕໜຶ່ງຫຼຸດ ເອົາມັດບໍ່ດີ ສະແດງວ່າມັນຍັງບໍ່ຕາຍດີເທື່ອ. ຕ້ອງຂໍໂທດຂໍອະໄພເນາະ. ຕ້ອງບອກເລີຍວ່າບັນຍາກາດໂຄດຟິນເນາະ ແຕ່ວ່າບັນຫາຄືເຮົາຢ້ານແຕ່ພາຍຸຊິເຂົ້າຊື່ໆ. ພາຍຸເຂົ້າມານີ້ ໂອ້ ຄ່ອນຂ້າງອັນຕະລາຍເນາະ. ແຕ່ວ່າເຮົາກໍໂຊກດີ ເພາະວ່າຢູ່ເທິງຂອງເຮົາບໍ່ໄດ້ມີຕົ້ນໄມ້ໃຫຍ່ແມ່ນຫຍັງເນາະ. ໂອເຄ ຕອນນີ້ເຮົາປີ້ງກົບປີ້ງປາກິນ. ນີ້ ໂອ້ ຂອງແທ້ເດີ ຂອງແທ້ເດີ. ກົບອັນນີ້ປະມານ 5 ຂີດມີຢູ່ ສາມໂຕນີ້ ຄ່ອນຂ້າງໃຫຍ່ທຸກຄົນ. ກົບໝື່ນ ຫຼືວ່າກົບຫ້ວຍ. ຄືຕອນນີ້ອາຫານຂອງເຮົາໃກ້ຈະສຸກແລ້ວທຸກຄົນ. ໂອ້ ມີປີ້ງກົບ ປີ້ງອັນນັ້ນ ປີ້ງປາ. ໂອ້ ໄໝ້ໝົດລະພີ່ນ້ອງເອີຍ. ແປັບໜຶ່ງ. ໂອ້ ໄໝ້ໜ້ອຍໜຶ່ງລະ ບໍ່ເປັນຫຍັງ ບໍ່ເປັນຫຍັງ. ອາຫານຂອງເຮົາກໍໜ້າຈະສຸກແລ້ວທຸກຄົນ. ມີປີ້ງປາ ປີ້ງກົບ ປີ້ງນົກນ້ອຍ ນີ້ ແລ້ວກໍມີປີ້ງປູ ຈີ່ປູທຸກຄົນ. ອະໂລໂລໂລ ນີ້ ເຮົາຊິກິນເຂົ້າກັນຕອນນີ້ນະ. ໂອເຄ ໂອເຄ ທຸກຄົນເອີຍ ນີ້ ອາຫານຂອງເຮົາສຸກແລ້ວ. ກວ່າຊິໄດ້ກິນເນາະ ແຕ່ວ່າຕົກບັນຫາຄື ເຄື່ອງປຸງ ຈັກມັນຜູ້ໃດເອົາ ລັກເອົາໄປພຸ້ນ. ເອົາໄປນີ້ ເອົາໄປໝົດ. ເຄື່ອງຫຼາຍໆຢ່າງ ເຄື່ອງຫຼາຍໆຢ່າງຫາຍໄປເນາະ. ອໍ ກົບໄໝ້ນິດໜຶ່ງ ບໍ່ເປັນຫຍັງ ໄໝ້ແຕ່ຫົວມັນ. ໂອ້ ຄັນມີເຄື່ອງປຸງນີ້ສຸດຍອດພີ່ນ້ອງເອີຍແຫຼະ ຂອງແທ້ຈິງໆ. ນີ້ ມີແຕ່ໝາກເຜັດດຽວນີ້ ນີ້ ໝາກເຜັດບໍ່ເອົາໄປ ເອົາປານໃນໝາກເຜັດ ທີ່ຫາກໍເຮັດ ທັງເຮັດສຸດ. ເອົາ ກິນເຂົ້າກັນພີ່ນ້ອງ. ໂອ້ ກິນຢູ່ປ່າ ນານໆທີ່ຊິໄດ້ມາປ່າແບບນີ້ນະ. ອາໂລໂລໂລ ນີ້ກົບ ກົບເຮົາ ກົບນີ້ເນາະ ກົບລຸ້ນນີ້. ກົບພູເຂົາເດີທຸກຄົນເດີ. ໂຕນີ້ໜ້າຈະໃສ່ທີ່ຈະໃຫຍ່ສຸດແລ້ວແຫຼະ. ໂອເຄ ເຮົາຊິລອງຊິມກ່ອນ. ໂອ້ ບໍ່ມີເກືອ ບໍ່ມີແປ້ງນົວ. ສົມກັບຄວາມຫິວ ຫິວແຮງນີ້. ໂອ້ ສຸດໆເລີຍ. ປາ ປາ ຂອງປານີ້ບໍ່ແມ່ນປາກ້າງເດີ ບໍ່ແມ່ນປາຄໍກ້າງເນາະ ເປັນປາອີກຊະນິດໜຶ່ງທີ່ລາຍໆໄວ້. ສຸດໆ. ເບິ່ງທ່ານອັນນັ້ນກິນ ບໍ່ມີເກືອແລ້ວກໍບໍ່ພໍໃຈ ເກືອແປ້ງນົວບໍ່ມີ. ມີປູທຸກຄົນ ປູ. ໂອ້ ເນື້ອມັນມັນສຸດໆເລີຍ. ໂອ້ ຕຸ້ຍ ຕຸ້ຍ. ໂອ້ໂຫ ຂອງແທ້ເດີ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ຕອນນີ້ເຮົາກໍຊິກາງເຕັນເນາະ ຄືຢ່າງທີ່ບອກໄປເນາະ ບ່ອນນີ້ເຮົາ ບ່ອນທີ່ເຮົາກັນຝົນເພື່ອບໍ່ໃຫ້ຝົນຕົກໃສ່ເວລາກໍ່ໄຟເນາະ. ໂອເຄ. ນີ້ ໄດ້ເວລານອນກັນແລ້ວພີ່ນ້ອງເອີຍ. ຂຶ້ນໄປ ເຮົາກໍກຽມພ້ອມມາລະດັບໜຶ່ງທຸກຄົນ ເພາະວ່າໜ້າໜາວແບບນີ້ ໜ້າຝົນແບບນີ້ນີ້ ບໍ່ກຽມໜ້ອຍໜຶ່ງນີ້ບໍ່ລອດເນາະ ຢ້ານເປັນໄຂ້ປ່າ ໄຂ້ຍຸງ. ເອົາຂຶ້ນໄປນີ້ ດຶງຂຶ້ນໄປ ຢ້ານເປັນໄຂ້ປ່າ ມັນມີຕົວທາກມີຫຍັງຫຼາຍພີ່ນ້ອງ ເຮົາຕ້ອງກັນໄວ້ກວ່າ ກັນໄວ້ດີກວ່າແກ້. ຫັ້ນບໍ່ ຫັ້ນ. ເອົາກ່ອນບໍ່ ເອົາກ່ອນ. ໂອເຄ. ຄືຕອນນີ້ເນາະ ຫຼັງຈາກທີ່ກາງເຕັນແລ້ວກໍເຮົາຊິມີພາລະກິດອັນໜຶ່ງຫຼາຍໆຢ່າງເນາະ ເຮົາຊິໄປເຮັດຢູ່ປ່າອີກ ເພາະວ່າເຮົາບໍ່ນອນງ່າຍໆເທື່ອເນາະ. ແຕ່ວ່າເຮົາຊິຈົບຄລິບຢູ່ພີ້ກ່ອນ ດຽວມື້ອື່ນຕອນເຊົ້າຄ່ອຍເຈີກັນເນາະ. ໂອເຄ ລາຕີສະຫວັດທຸກຄົນ. ບັນຍາກາດຍາມກາງຄືນຕອນເດິກໆຢູ່ປ່າທຸກຄົນ ປະມານຈັກໂມງກໍບໍ່ເຫັນ 1 ໂມງປາຍເນາະ 1 ໂມງປາຍບໍ່ຄ່ອຍເຫັນ 1 ໂມງຕອນເດິກເດີ ຕອນເຊົ້າ. ນີ້ຄືປູປາ ບໍ່ຄ່ອຍເຫັນ ປູປາເດີພີ່ນ້ອງເດີ ບໍ່ຄ່ອຍເຫັນ ຄ່ອນຂ້າງມືດເນາະ. ໂອ້ໂຫ ສຸດຍອດບັນຍາກາດ ນອນໃກ້ແຄມນ້ຳທຸກຄົນ ມັນສະດວກເວລາໄປເຮັດຫຍັງກິນເນາະ. ຂະນະນີ້ເວລາ 9 ໂມງຍາງຕອນເຊົ້າເນາະ ເຮົາມື້ຄືນນີ້ບໍ່ໄດ້ນອນ ເລາະປ່າໝົດຄືນ ນອນປະມານ 4-5 ໂມງແລ້ວກໍເລີຍໄດ້ນອນ ເຫັນ ມື້ຄືນນີ້ເລາະປ່າໝົດຄືນ ແລ້ວກໍບໍ່ໄດ້ນອນເນາະ ຫາມານອນດຽວນີ້ ຕາກ້ອງນ້ອຍສອງ ເດັກນ້ອຍສອງຄົນນີ້ນອນກ່ອນແລ້ວ ແຕ່ວ່າຂ້ອຍບໍ່ໄດ້ນອນ ດັງໄຟນີ້ ຂອງເຮົາໄດ້ຫຼາຍຢູ່ ຕາກ້ອງ ປູປາແມ່ນຫຍັງນີ້ ເຫັນບໍ່ ອາໂລໂລໂລ. ດຽວຕອນນີ້ເຮົາຊິລ້າງໜ້າ ລ້າງໜ້າລ້າງຕາ ແລ້ວກໍຊິໄປເບິ່ງກັບເນາະ ກັບດັກທີ່ເຮົາວາງໄວ້ ເຮົາບໍ່ຄ່ອຍໝັ້ນໃຈປານໃດວ່າມັນຊິຖືກ ເພາະວ່າມັນບໍ່ເຫັນມີຮ່ອງຮອຍແມ່ນຫຍັງເນາະ ແຕ່ວ່າຢ່າງໜ້ອຍກໍເຮົາໄດ້ໄປວາງໄວ້ແລ້ວ ເຮົາໄດ້ໄປກູ້ກັບມາໝົດກ່ອນ ໂອເຄ ຕອນນີ້ໄປລ້າງໜ້າກ່ອນ. ຕຸກເຜິ້ງ ຕຸກເຜິ້ງ. ນ້ຳມັນພີ່ນ້ອງເອີຍ. ຕອນນີ້ເຮົາຊິໄປເບິ່ງກັບດັກຂອງເຮົາວ່າຊິຖືກບໍ່ເນາະ ບໍ່ຖືກກໍແລ້ວແຕ່ ຫຼັງຈາກທີ່ເຮົາມ້ຽນ ເຮົາຊິກັບບ້ານກັນ. ຄ່ອນຂ້າງມີຕົວທາກຫຼາຍໆ ເພາະສະນັ້ນຕ້ອງລະມັດລະວັງໜ້ອຍໜຶ່ງທຸກຄົນ. ມັນຂຶ້ນມາຮອດລຳ ທີ່ຫວ່າງຂາພີ້. ມາແລ້ວ ບໍ່ຖືກ. ໂອ້ ຕົວນີ້ຫາຍ. ໂອ້ໂຫ Amazing ໂຕໂຄດໃຫຍ່ແທ້. ໂອ້ ນີ້ເບິ່ງວ່າຖືກໄດ້ໄປ. ໂອ້ ໃຫຍ່ອີ່ຫຼີພີ່ນ້ອງ. ນີ້ ໂອ້ໂຫ ປໍ ໜ້າຈະຖືກແຕ່ມື້ຄືນນີ້ ເຮົາບໍ່ໄດ້ມາເບິ່ງມື້ຄືນນີ້. ອາໂລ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  ໃຫຍ່ພິລຶກພິໂລ. ອັນນັ້ນປະມານ 5 ຂີດເດີທຸກຄົນເດີ ບໍ່ຮອດ 5 ກໍປະມານ 3-4 ຂີດນີ້ແຫຼະທຸກຄົນ ຄ່ອນຂ້າງໃຫຍ່ເລີຍທີດຽວ. ມາ ໂອ້ ມື້ນີ້ກໍເປັນມື້ສຸດທ້າຍ ເຮົາຊິບໍ່ເຮັດອາຫານກິນຢູ່ພີ້ເນາະ ຄ່ອນຂ້າງມີວຽກຢູ່ບ້ານເນາະ ກໍເລີຍວ່າເຮົາຊິກັບໄປ. ມື້ນີ້ໄດ້ສອງໂຕ ໄດ້ໜູສອງໂຕ ແລ້ວກໍນີ້ ອັນນີ້ ເອົາເບິ່ງພີ້ ນີ້ ອັນນີ້ປະມານ 2 ໂລ 3 ໂລມີຢູ່ເນາະ. ມື້ຄືນເຮົາກໍເຮັດກິນໄປຫຼາຍເຕີບ ມີປູ ມີຫອຍ ມີປາ ມີກົບ ແລ້ວກໍສອງໂຕນີ້ ນີ້ ໂອເຄ ໂອເຄ ຕອນນີ້ເຮົາຊິກຽມຂອງກັບບ້ານກັນເນາະ ຖືວ່າເ ເປັນອີກຄລິບ ທຣິບໜຶ່ງທີ່ສັ້ນໆເນາະ ທີ່ເຮົາມາແລ້ວກໍຮູ້ສຶກວ່າປະທັບໃຈຫຼາຍ ເພາະວ່າມື້ຄືນນີ້ເດິກໆ ຂ້ອຍໄປຖ່າຍຮູບຖ່າຍສັດແມ່ນຫຍັງອອກຫາກິນເນາະ ມີຢູ່ເນາະ. ດຽວມື້ໜ້າຊິມາຫວັງຊິເອົາໃຫ້ລົງໃຫ້ເບິ່ງທຸກຄົນ. ໂອເຄ ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ. ໂອເຄ ແລ້ວກະຜູ້ໃດເຂົ້າມາໃໝ່ເນາະ FC ຜູ້ໃດເຂົ້າມາໃໝ່ຢ່າລືມເນາະ ຢ່າລືມເບິ່ງ ບໍ່ຕ້ອງເບິ່ງຟຣີເນາະ ເຂົ້າມາແລ້ວກະຢ່າລືມກົດຕິດຕາມໃຫ້ເນາະ ບໍ່ເສຍຫາຍເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ຕອນນີ້ມ້ຽນເຄື່ອງກ່ອນ.